ແກ້ບົດຝຶກຫັດໃນບົດທີ 15 ເນາະ. ບົດທີ 15 ການແຕກຕົວຂອງອາຊິດ ແລະ ບາເຊີເນາະ, ເຊິ່ງວ່າຈະມີບົດຝຶກຫັດຢູ່ໃນນີ້ເກົ້າຂໍ້ເນາະ, ມີທັງໝົດເກົ້າຂໍ້ ເຊິ່ງວ່າອາຈານຈະໄດ້ແຍກອອກເປັນຂໍ້ເປັນຂໍ້ເນາະ, ແລ້ວຈະເຮັດແປະໄວ້ ລິ້ງໄວ້ທາງໃຕ້ລຸ່ມວິດີໂອເນາະ. ແມ່ນໃຜຢາກເບິ່ງຂໍ້ໃດກະສາມາດເຂົ້າໄປເລືອກເບິ່ງໄດ້ເລີຍເນາະ. ບາດນີ້ເຮົາມາແກ້ຂໍ້ທີໜຶ່ງ. ຂໍ້ທີໜຶ່ງ ທາດຕໍ່ໄປນີ້ ທາດໃດເປັນອາຊິດແຮງ ແລະ ທາດໃດເປັນອາຊິດອ່ອນເນາະ. ຢູ່ໃນນີ້ເຂົາໃຫ້ມາແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ, ເກົ້າອາຊິດເນາະ. ເຊິ່ງວ່າຢູ່ໃນນີ້ມັນຈະມີອາຊິດອ່ອນ ແລະ ອາຊິດແຮງປະປົນກັນເນາະ, ແລ້ວເຂົາໃຫ້ເລືອກວ່າຕົວໃດເປັນອາຊິດແຮງ ແລະ ຕົວໃດເປັນອາຊິດອ່ອນເນາະ. ຢູ່ໃນນີ້ ເຮົາຈະຍ້ອນກັບຄືນໄປເບິ່ງບົດທີ 12 ເນາະ, ບົດທີ 12 ເຊິ່ງວ່າໃນບົດທີ 12 ມັນຊິເວົ້າກ່ຽວກັບທາດວິເຄາະໄຟຟ້າແຮງ ແລະ ທາດວິເຄາະໄຟຟ້າອ່ອນເນາະ, ເຊິ່ງວ່າມັນຊິມີສ່ວນພົວພັນກັບອາຊິດແຮງ ແລະ ອາຊິດອ່ອນເນາະ. ຢູ່ໃນນີ້ເນາະ, ຢູ່ໃນບົດຮຽນທີ 12 ເຂົາເວົ້າວ່າ ທາດອາຊິດແຮງເນາະ ມີທັງໝົດຢູ່ຫົກທາດເນາະ, ຈື່ບໍ່? ອາຊິດແຮງມີທັງໝົດຢູ່ຫົກທາດ ຄື ອາຊິດຄລໍຮິດຣິກ, ອາຊິດຮິໂປຄລໍຣິກ, ອາຊິດອີໂອດຮິດຣິກ, ອາຊິດໂບຣໂມຮິດຣິກ, ອາຊິດນິຕຣິກ, ອາຊິດຊຸນຟູຣິກເນາະ. ອາຊິດແຮງເນາະ ຈະມີທັງໝົດຢູ່ຫົກທາດເນາະ. ນອກຈາກນີ້ແມ່ນອາຊິດອ່ອນ, ຈື່ໃຫ້ໄດ້ເນາະ, ມີຫົກທາດ ມີຫົກອາຊິດນີ້. ບາດນີ້ເຮົາມາປຽບທຽບເນາະ, ເອົາຫົກອາຊິດນີ້ມາປຽບທຽບກັບສິ່ງທີ່ເຂົາໃຫ້ມາເນາະ ວ່າມັນມີອາຊິດແຮງຕົວໃດແດ່. ແນ່ນອນເນາະ, ຢູ່ໃນນີ້ມັນມີຢູ່ ໜຶ່ງເນາະ ອາຊິດຄລໍຮິດຣິກແມ່ນບໍ່ເນາະ, ອາຊິດຄລໍຮິດຣິກ, ອາຊິດຮິໂປຄລໍຣິກ ແລະ ອາຊິດອີໂອດຮິດຣິກເນາະ, ນີ້ເປັນອາຊິດແຮງ. ສະແດງວ່າຢູ່ໃນນີ້ເນາະ ອາຊິດແຮງມີທັງໝົດຢູ່ສາມທາດນີ້ນະ, ອາຊິດຄລໍຮິດຣິກ, ອາຊິດຮິໂປຄລໍຣິກ, ອາຊິດອີໂອດຮິດຣິກເນາະ, ກາຍນັ້ນເນາະ ແມ່ນອາຊິດອ່ອນ. ບາດນີ້ເຮົາເບິ່ງຄຳຕອບ. ເບິ່ງຄຳຕອບເນາະ. ອາຊິດແຮງເນາະ ມີຢູ່ສາມທາດ, ອາຊິດຄລໍຮິດຣິກ, ອາຊິດຮິໂປຄລໍຣິກ, ອາຊິດອີໂອດຮິດຣິກເນາະ. ອາຊິດອ່ອນເນາະ ກໍຈະມີນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ, ມີຫົກທາດເນາະ. ອັນນີ້ແມ່ນຄຳຕອບຂອງຂໍ້ທີໜຶ່ງ. ຂໍ້ທີສອງ ອາຊິດ X ເປັນອາຊິດແຮງ ມີປະລິມານ 1 ໂມນ ລະລາຍຢູ່ 5 ເດຊິແມັດກ້ອນ ຈະມີຄວາມເຂັ້ມຂຸ້ນຂອງອີອົງຮີໂດນີອອມເທົ່າໃດເນາະ. ເຊິ່ງວ່າຢູ່ໃນນີ້ເຂົາມີສີ່ຊ້ອຍໃຫ້ເລືອກເນາະ. ຂໍ້ທີໜຶ່ງ 0.1 ໂມນ, ຂໍ້ ຂ 0.01 ໂມນ, ຂໍ້ ຄ 0.02 ໂມນ, ຂໍ້ ງ 0.2 ໂມນເນາະ. ເຊິ່ງວ່າຢູ່ໃນນີ້ເນາະ ກ່ອນເຮົາຈະມາຕອບຊ້ອຍໄດ້ ສະນັ້ນເຮົາຈະຕ້ອງໄປແກ້ກ່ອນເນາະ, ແລ້ວຄຳຕອບອອກຄືຂໍ້ໃດ ເຮົາຈຶ່ງມາໝາຍເອົາເນາະວ່າຂໍ້ນັ້ນຖືກຕ້ອງ. ບາດນີ້ເຮົາໄປເບິ່ງວິທີແກ້ກັນເລີຍ. ສິ່ງທຳອິດເນາະ ໃຫ້ເຮົາຂຽນສິ່ງທີ່ເຮົາຮູ້ອອກມາເນາະ. ຢູ່ໃນນີ້ເຂົາເຈົ້າວ່າ ອາຊິດ X ເປັນອາຊິດແຮງ ປະລິມານ 1 ໂມນ ສະແດງວ່າ N ເນາະ, N ໝາຍເຖິງຈຳນວນໂມນ ເທົ່າກັບ 1 ໂມນເນາະ, ລະລາຍຢູ່ 5 ເດຊິແມັດກ້ອນເນາະ. V ກໍຕ້ອງ ຄຳວ່າລະລາຍຢູ່ 5 ເດຊິແມັດກ້ອນ, ເດຊິແມັດກ້ອນແມ່ນຫົວໜ່ວຍຂອງບໍລິມາດເນາະ, ສະນັ້ນບໍລິມາດ V ຈຶ່ງເທົ່າກັບ 5 ເດຊິແມັດກ້ອນ ແລະ ເຮົາມາປ່ຽນເດຊິແມັດກ້ອນນີ້ເປັນຊັງຕີແມັດກ້ອນເນາະ, ຈຶ່ງເທົ່າກັບ 5 ເດຊິແມັດກ້ອນເທົ່າກັບ 5000 ຊັງຕີແມັດກ້ອນເນາະ. ແລ້ວເຂົາຈະຖາມວ່າ ຈະມີຄວາມເຂັ້ມຂຸ້ນຂອງອີອົງຮີໂດນີອອມເທົ່າໃດເນາະ, ສະແດງວ່າເຂົາຖາມຫາຄວາມເຂັ້ມຂຸ້ນຂອງອີອົງຮີໂດນີອອມ ໝາຍເຖິງ H3O ບວກເນາະ, ອີອົງຮີໂດນີອອມນີ້ນະ, ຄວາມເຂັ້ມຂຸ້ນຂອງອີອົງຮີໂດນີອອມນີ້ມີເທົ່າໃດ. ສະນັ້ນເຮົາສາມາດໃຊ້ສູດ N ເທົ່າ CV ສ່ວນໃຫ້ 1000 ໄດ້ເນາະ, ແລ້ວຖອນເອົາ C ເນາະ, C ກໍເທົ່າກັບ N ຄູນໃຫ້ 1000 ສ່ວນໃຫ້ V ແທນຄ່າໃສ່ເນາະ. ອັນນີ້ກໍຈຶ່ງເປັນ N ແມ່ນ 1 ຄູນໃຫ້ 1000 ສ່ວນໃຫ້ V ແມ່ນ 5000 ເນາະ, ເທົ່າກັບ 0.2 ໂມນຕໍ່ຊັງຕີແມັດກ້ອນເນາະ. ບາດນີ້ເຮົາໄດ້ຄວາມເຂັ້ມຂຸ້ນແລ້ວເນາະ, ຄວາມເຂັ້ມຂຸ້ນ. ບາດນີ້ເຮົາຕ້ອງໄປຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດນີອອມ, ເຊິ່ງວ່າເຮົາຈະຕ້ອງເຮັດຈັ່ງໃດ? ຂຽນສົມຜົນມັນອອກມາກ່ອນເນາະ. ສົມຜົນ ຂຽນສົມຜົນອອກມາ ເຊິ່ງວ່າສົມຜົນຢູ່ໃນນີ້ເນາະ ອາຊິດ x ເນາະ ອາຊິດ x ບວກໃຫ້ນ້ຳເນາະ ມັນຈະໄດ້ຢູ່ໃນນີ້ເນາະ ຖ້າວ່າເປັນສົມຜົນອີອົງຮີໂດຣນີອອມນີ້ ຮີໂດຣເຊນໂຕນີ້ເນາະ ມັນຈະແຕກໂຕອອກ ແລ້ວມາຈັບກັບນ້ຳ ມັນຈະໄດ້ເປັນ H3O ບວກເນາະ ເປັນອີອົງຮີໂດຣນີອອມບວກໃຫ້ອີອົງລົບຂອງ x ນີ້ເນາະ. ສະນັ້ນເຮົາກໍຕ້ອງປຽບທຽບ ບັດນີ້ເຮົາຈະໃຊ້ສູດປຽບທຽບເນາະ ຄືຢູ່ໃນນີ້ ເຮົາສັງເກດເບິ່ງເນາະ ເຮົາກໍປຽບທຽບຈຳນວນໂມນເນາະ ຢູ່ໃນນີ້ອາຊິດ x ນີ້ ທາງໜ້າມັນບໍ່ມີຫຍັງ ສະແດງວ່າມັນມີ 1 ໂມນນີ້ນະ ອາຊິດ x ນີ້ 1 ໂມນນີ້ ມັນຈະມີຢູ່ຈຳນວນໂມນຂອງອີອົງຮີໂດຣນີອອມ ກາຍ ຈຳນວນໂມນຂອງອີອົງຮີໂດຣນີອອມນີ້ກໍແມ່ນ 1 ໂມນເນາະ 1 ໂມນຄືກັນ. ແລ້ວບັດນີ້ ຖ້າວ່າຄວາມເຂັ້ມຂຸ້ນເປັນຈຳນວນໂມນຂອງ ຄວາມເຂັ້ມຂຸ້ນເນາະ ຄວາມເຂັ້ມຂຸ້ນຂອງອາຊິດ HX ນີ້ນະ ອາຊິດ x ນີ້ນະ ອອກຢູ່ 0.2 ໂມນເດເນາະ ແລ້ວຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມນີ້ຊິມີເທົ່າໃດອີກເນາະ? ສະນັ້ນ x ກໍຕ້ອງເທົ່າກັບ 0.2 ຄູນໃຫ້ 1 ຫານໃຫ້ 1 ເນາະ x ກໍຕ້ອງເທົ່າກັບ 0.2 ໂມນຕໍ່ຊັງຕີແມັດກ້ອນເນາະ ເຫັນບໍ່? ຂໍ້ທີໜຶ່ງເນາະ ຂໍ້ທີໜຶ່ງກໍເບິດພຽງສ່ຳນີ້ເນາະ. ຖາມວ່າເຂົາຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມ ຫຼືວ່າ OH ລົບອີ່ຫຍັງກະຢ່າເນາະ ສິ່ງທຳອິດເນາະ ເຮົາຈະຕ້ອງຊອກຫາຄວາມເຂັ້ມຂຸ້ນອອກມາກ່ອນເນາະ ໂດຍໃຊ້ສູດ N ເທົ່າກັບ CV ສ່ວນ 1000 ໄດ້ຄວາມເຂັ້ມຂຸ້ນເທົ່າໃດແລ້ວຈຶ່ງມາຂຽນເປັນສົມຜົນ ແລ້ວມາປຽບທຽບຈຳນວນໂມນເນາະ ອອກເທົ່າໃດເນາະ ມັນກະຈະໄດ້ ອັນນີ້ແມ່ນຂໍ້ໜຶ່ງ ອອກຢູ່ 0.2 ໂມນເນາະ. ບັດນີ້ເຮົາເບິ່ງຄຳຖາມ 0.2 ໂມນມັນຢູ່ຂໍ້ໃດເນາະ? 0.2 ໂມນກະແມ່ນຂໍ້ ງ ງົວເນາະ ສະແດງວ່າຂໍ້ ງ ງົວຖືກຕ້ອງເນາະ ອັນນີ້ແມ່ນຂໍ້ສອງ. ບັດນີ້ເຮົາມາແກ້ຂໍ້ທີສາມກັນຕໍ່ເນາະ ຂໍ້ທີສາມ ຂໍ້ທີສາມ ຄຳຖາມມີຢູ່ວ່າ ທາດລະລາຍອາຊິດນີຕິກເນາະ HNO3 ທາດລະລາຍອາຊິດນີຕິກ ມີຄວາມເຂັ້ມຂຸ້ນ 0.5 ໂມນຕໍ່ເດຊິແມັດ ໃນບໍລິມາດ 100 ຊັງຕີແມັດ ຈະມີອີອົງຮີໂດຣນີອອມຈັກໂມນ ແລະ ຖ້າຕື່ມນ້ຳລົງໄປໃຫ້ບໍລິມາດເປັນ 500 ຊັງຕີແມັດ ຈະມີຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມເທົ່າໃດ? ຢູ່ໃນບົດເລກໂຕນີ້ເນາະ ພວກນ້ອງຕ້ອງສັງເກດເບິ່ງເນາະ ຄຳຖາມນີ້ມັນຈະມີຢູ່ສອງຂັ້ນຕອນເນາະ ຈະມີຢູ່ສອງວັກ ຄືອັນທີໜຶ່ງກໍແມ່ນທາດລະລາຍອາຊິດນີຕິກນີ້ມີຄວາມເຂັ້ມຂຸ້ນ 0.5 ໂມນ ບໍລິມາດ 100 ເນາະ ຈະມີອີອົງຮີໂດຣນີອອມຈັກໂມນ? ໂຕນີ້ແມ່ນວັກທີໜຶ່ງ ເຮົາຕ້ອງແກ້ໂຕນີ້ກ່ອນເນາະ. ຫຼັງຈາກແກ້ໄດ້ແລ້ວ ເຮົາຈຶ່ງມາແກ້ໂຕທີສອງ ຄືຖ້າຕື່ມນ້ຳລົງໄປໃນບໍລິມາດ 500 ເດ ຈະມີຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມນີ້ມັນຊິມີເທົ່າໃດ? ບັດນີ້ເຮົາກໍມາແກ້ກັນເລີຍເນາະ. ວິທີເຮົາກໍຂຽນສິ່ງທີ່ເຮົາຮູ້ອອກມາ. ເຮົາຮູ້ຫຍັງແດ່ນີ້? ອາຊິດນີຕິກມີຄວາມເຂັ້ມຂຸ້ນ ຄວາມເຂັ້ມຂຸ້ນສັນຍະລັກດ້ວຍຕົວ C ເນາະ ຢູ່ 0.5 ແມ່ນບໍ່? ໂມນຕໍ່ເດຊິແມັດເນາະ ໂມນຕໍ່ເດຊິແມັດ ໃນບໍລິມາດ ບໍລິມາດແມ່ນ V ເນາະ ເທົ່າກັບ 100 ເນາະ ຊັງຕີແມັດກ້ອນ ຈະມີອີອົງຮີໂດຣນີອອມຈັກໂມນເນາະ ສະແດງວ່າເຂົາຖາມຫາຈຳນວນໂມນຂອງອີອົງຮີໂດຣນີອອມໃນ H3O ບວກມີເທົ່າໃດເນາະ. ບັດນີ້ເຮົາກໍມາຊອກຫາຈຳນວນໂມນເລີຍເນາະ ຊອກຫາ N ຂອງອີອົງຮີໂດຣນີອອມມີເທົ່າໃດ? ຊອກຫາ N ກ່ອນເນາະ. ບັດນີ້ສູດ N ກໍເທົ່າກັບ CV ສ່ວນໃຫ້ 1000 ເນາະ ແທນຊະເລີຍເນາະ C ແມ່ນ 100 ເນາະ C ແມ່ນ 0.5 ເນາະ, C ແມ່ນ 0.5 ຄູນໃຫ້ V ແມ່ນ 100 ສ່ວນໃຫ້ 1000 ເນາະ, ຄູນລະຫານເບິ່ງເນາະ. ຢູ່ນີ້ເນາະ ມັນອອກຢູ່ 0.05 ໂມນເນາະ, ແຕ່ໂຕນີ້ມັນຍັງເປັນຈຳນວນໂມນລວມຢູ່. ບັດນີ້ເຮົາມາຊອກຫາຈຳນວນໂມນຂອງອີອົນຮີໂດຣນີອອມເນາະ ໂດຍໃຊ້ການປຽບທຽບເນາະ, ຊອກຫາຈຳນວນໂມນຂອງອີອົນຮີໂດຣນີອອມມີເທົ່າໃດເນາະ. ເຮົາກໍຂຽນສົມຜົນອອກມາເນາະ, ສົມຜົນແມ່ນອາຊິດນິຕຣິກເນາະ H3O ບວກເນາະ ປະຕິກິລິຍາກັບນ້ຳເນາະ ມັນຈະໄດ້ ຢູ່ໃນນີ້ມັນຈະໄດ້ ຮີໂດຣເຊນໂຕນີ້ມາຈັບກັບນີ້ ກາຍເປັນ H3O ບວກ ເຫຼືອຫຍັງ? ເຫຼືອອີອົນຂອງ NO3 ລົບນີ້ເນາະ. ບາດນີ້ເຮົາກໍມາປຽບທຽບເບິ່ງເນາະ, ຢູ່ໃນນີ້ ທາງໜ້ານີ້ມັນມີຫຍັງບໍ່ນີ້? ມັນບໍ່ມີອີ່ຫຍັງ ສະແດງວ່າຈຳນວນໂມນມັນເທົ່າ 1 ໂມນເນາະ. ຈຳນວນໂມນຂອງອາຊິດນິຕຣິກນີ້ນະ ມີຢູ່ 1 ໂມນເນາະ, ຈະມີຢູ່ຈຳນວນໂມນຂອງອີອົນຮີໂດຣນີອອມກໍເທົ່າກັບ 1 ໂມນ. ບາດນີ້ຈຳນວນໂມນທີ່ເຮົາໄລ່ອອກມາ ມັນອອກຢູ່ 0.05 ໂມນເດ້ເນາະ, 0.05 ໂມນເດ້. ມັນຊິມີຈຳນວນໂມນຂອງອີອົນຮີໂດຣນີອອມເທົ່າໃດອີກເນາະ? ເຮົາໄລ່ອອກມາເລີຍ ອີກກໍເທົ່າກັບ 0.05 ຄູນ 1 ຫານ 1 ກໍເທົ່າກັບ 0.05 ໂມນເນາະ. ຄຳຕອບທີ່ຖືກຕ້ອງກໍຄື 0.05 ໂມນ. ບັດນີ້ເຮົາຮູ້ແລ້ວເນາະວ່າຈຳນວນໂມນຂອງອີອົນຮີໂດຣນີອອມນີ້ນະ ແມ່ນເທົ່າກັບ 0.05 ເນາະ. ບັດນີ້ເຮົາກໍຕ້ອງໄປຊອກວັກທີສອງເນາະ, ເຂົາວ່າຖ້າຕື່ມນ້ຳລົງໄປເດ ບໍລິມາດ ຖ້າຕື່ມນ້ຳລົງໄປບໍລິມາດ 500 ຈະມີຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມເທົ່າໃດເນາະ. ສະແດງວ່າເຮົາຊອກຫາ C ຂອງອີອົນຮີໂດຣນີອອມນີ້ມີເທົ່າໃດແມ່ນບໍ່ເນາະ? ໂດຍທີ່ວ່າເຂົາໃຫ້ມາແມ່ນບໍລິມາດນີ້ເທົ່າກັບ 500 ເນາະ, ເຮົາຕື່ມນ້ຳລົງໄປ 500 ເດເນາະ, ມັນຊິມີເທົ່າໃດ? ເຊິ່ງວ່າຢູ່ໃນນີ້ເຮົາກໍໃຊ້ສູດເລີຍເນາະ, ສູດແມ່ນ N ເທົ່າກັບ CV ສ່ວນໃຫ້ 1000 ເນາະ. ບາດນີ້ຈຳນວນໂມນເຮົາຮູ້ແລ້ວກໍຄື 0.05 ແມ່ນບໍ່? ຊອກຫາ C ຖອນເອົາເລີຍເນາະ, C ກໍຕ້ອງເທົ່າກັບ N ຄູນ 1000 ຫານ V ແມ່ນບໍ່ເນາະ? ບາດນີ້ຄູນເລີຍເນາະ, ແທນໃສ່ເລີຍ N ແມ່ນ 0.05 ເນາະ, ມາຈາກນີ້ເນາະ, ມາຈາກຄິດໄລ່ຈຳນວນໂມນເມື່ອກີ້ນີ້ ຄູນໃຫ້ 1000 ສ່ວນໃຫ້ V ແມ່ນບໍລິມາດທີ່ເຮົາຕື່ມລົງໄປເມື່ອກີ້ນີ້ນະ 500 ເນາະ, 500. ສະນັ້ນເນາະ ຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມນີ້ນະ ຈຶ່ງເທົ່າກັບ ຄູນເບິ່ງເນາະ ອອກຢູ່ 0.1 ເນາະ, 0.1 ໂມນຕໍ່ເດຊິແມັດກ້ອນ. ອັນນີ້ແມ່ນຄຳຕອບທີ່ຖືກຕ້ອງເນາະ. ພວກນ້ອງລອງໄປຄູນເບິ່ງຕື່ມເນາະ, ອອກຢູ່ 0.1 ໂມນຕໍ່ເດຊິແມັດກ້ອນ. ບາດນີ້ຄຳຕອບອອກ 0.1 ໂມນແລ້ວ, ມາເບິ່ງເນາະ ຢູ່ໃນນີ້ ຂໍ້ 3 0.1 0.1 ທຳອິດເນາະ, ຢູ່ໃນນີ້ມັນບອກວ່າ 0.05 ແລ້ວກະ 0.01 ເນາະ, ເຊິ່ງວ່າຢູ່ໃນຄຳຖາມຂອງເຮົານີ້ເນາະ, ຢູ່ໃນຊ້ອຍຫັ້ນນະ ຄຳຕອບທີ່ຖືກຕ້ອງແມ່ນຂໍ້ ຂ ເນາະ, ເຊິ່ງວ່າຢູ່ໃນນີ້ ສູນໂຕນີ້ແມ່ນບໍ່ມີເນາະ, ມັນເປັນ 0.1 ລ້າໆເນາະ, ບໍ່ແມ່ນ 0.01 ເດີເນາະ, ອອກ 0.1 ລ້າໆ. ບາດນີ້ເຮົາມາແກ້ຂໍ້ທີ 4 ກັນຕໍ່ເລີຍເນາະ, ຂໍ້ທີ 4 ໃນບົດທີ 15. ຂໍ້ທີ 4 ຄຳຖາມມີຢູ່ວ່າ ທາດລະລາຍມີບໍລິມາດ 500 ຊັງຕີແມັດກ້ອນ ມີນາຕຣີຮີໂດຣຊິດລະລາຍຢູ່ 1 ໂມນ. ຈົ່ງຊອກຫາຄວາມເຂັ້ມຂຸ້ນຂອງອີອົນຮີໂດຣຊິດຈະເປັນເທົ່າໃດເນາະ. ທຳອິດເນາະ ເຮົາຂຽນສິ່ງທີ່ເຮົາຮູ້ອອກມາ. ເຮົາຮູ້ອອກມາຄືບໍລິມາດເນາະ, ທາດລະລາຍມີບໍລິມາດ, ບໍລິມາດສັນຍະລັກດ້ວຍ V ເນາະ ເທົ່າກັບ 500 ຊັງຕີແມັດກ້ອນ. ມີນາຕຣີຮີໂດຣຊິດ ມີນາຕີຮີໂດຣຊິດລະລາຍຢູ່ 1 ໂມນເນາະ. ຢູ່ໃນນີ້ເຂົາ ຂົາໃຫ້ມາແມ່ນຈຳນວນໂມນ N ເທົ່າກັບເທົ່າໃດ? ໜຶ່ງເນາະ 1 ໂມນ ແມ່ນບໍ່? ຈົ່ງຊອກຫາຄວາມເຂັ້ມຂຸ້ນຂອງຮີດຣອກຊິດ ສະແດງວ່າຊອກຫາ C ຂອງຮີດຣອກຊິດ OH ລົບນີ້ເນາະ ມີເທົ່າໃດເນາະ ຊອກຫາມີເທົ່າໃດ. ບັດນີ້ເຮົາມາແທນໃສ່ສູດເນາະ ສູດແມ່ນ N ເທົ່າ CV ສ່ວນ 1000 ເຊິ່ງວ່າຢູ່ໃນນີ້ເຂົາຊອກຫາ C ແມ່ນບໍ່? ຊອກຫາຄວາມເຂັ້ມຂຸ້ນ ສະນັ້ນ ຖອນເອົາ C ຖອນເອົາ C ເທົ່າໃດເນາະ C ເທົ່າກັບ ນີ້ຍ້າຍຂຶ້ນມາເປັນຄູນ ເທົ່າກັບ N ຄູນໃຫ້ 1000 ສ່ວນໃຫ້ B ເນາະ ແທນຄ່າໃສ່ N ເທົ່າໜຶ່ງ ແມ່ນບໍ່? ໜຶ່ງເນາະ 1 ໂມນ ຄູນໃຫ້ 1000 ສ່ວນໃຫ້ V ບໍລິມາດແມ່ນ 500. ໂອເຄ ບັດນີ້ 1000 ຫານ 500 ອອກຢູ່ສອງເນາະ ອອກຢູ່ 2 ໂມນຕໍ່ເດຊິແມັດ ຕໍ່ຊັງຕີແມັດເນາະ ຕໍ່ຊັງຕີແມັດ ເພາະວ່າຫົວໜ່ວຍເຮົາເປັນຊັງຕີເດ້ເນາະ. ສະແດງວ່າເຮົາໄດ້ຄວາມເຂັ້ມຂຸ້ນແລ້ວເນາະ. ບັດນີ້ເຮົາມາຊອກຫາຄວາມເຂັ້ມຂຸ້ນຂອງອີອົງຮີດຣອກຊິດເນາະ ຊອກຄວາມເຂັ້ມຂຸ້ນຂອງອີອົງຮີດຣອກຊິດເນາະ ມີເທົ່າໃດ? ເຊິ່ງວ່າຢູ່ໃນນີ້ເຮົາເນາະ ເຮົາຈະຕ້ອງຂຽນເປັນສົມຜົນ ກໍຄືຂຽນເປັນສົມຜົນອອກມາ. ໃນນີ້ແມ່ນນາຕີຮີດຣອກຊິດເນາະ ເມື່ອເຮົານາຕີຮີດຣອກຊິດນີ້ໄປລະລາຍໃນນ້ຳເນາະ ໄປລະລາຍໃນນ້ຳ ແລ້ວມັນຈະແຕກໂຕອອກໄດ້ນາຕີບວກກັບ OH ລົບ ຫຼືວ່າອີອົງຮີດຣອກຊິດເນາະ. ບັດນີ້ເຮົາກໍມາປຽບທຽບເບິ່ງ ຢູ່ຂ້າງໜ້ານີ້ມັນບໍ່ມີອີ່ຫຍັງ ສະແດງວ່າຈຳນວນໂມນແມ່ນເທົ່າ 1 ໂມນເນາະ. ອີອົງຂອງຮີດຣອກຊິດກໍເທົ່າກັບ 1 ໂມນຄືກັນ. ບັດນີ້ເມື່ອທີ່ວ່ານາຕີຮີດຣອກຊິດນີ້ມີຈຳນວນໂມນຢູ່ 2 ໂມນເດ້ເນາະ ຈຳນວນໂມນຂອງອາຊິດ ຂອງອັນຮີດຣອກຊິດນີ້ຊິມີເທົ່າໃດອີກເນາະ? ເຮົາກໍຂຽນສະເຫຼີຍອີກ ກໍຕ້ອງເທົ່າກັບສອງຄູນໃຫ້ໜຶ່ງສ່ວນໃຫ້ໜຶ່ງ ແມ່ນບໍ່? ສະນັ້ນນະ x ຈຶ່ງເທົ່າກັບ 2 ໂມນ ຄຳຕອບອອກເປັນ 2 ໂມນ. ເບິ່ງອີກເທື່ອໜຶ່ງເນາະ ອອກຢູ່ 2 ໂມນ. ໂອເຄ ບັດນີ້ເຮົາມາເບິ່ງຄຳຕອບເນາະ ມັນມີຊ້ອຍໃຫ້ເລືອກຢູ່ນີ້ສີ່ຂໍ້ນີ້ນະເນາະ. ຄຳຕອບອອກຢູ່ 2 ໂມນ ສະແດງວ່າຕ້ອງແມ່ນຂໍ້ໃດອອກ 2 ໂມນ? ຂໍ້ທີ່ອອກ 2 ໂມນກໍແມ່ນຂໍ້ ຄ ຄວາຍເນາະ ສະແດງວ່າຂໍ້ ຄ ຄວາຍຖືກຕ້ອງເນາະ. ອັນນີ້ແມ່ນຂໍ້ສີ່. ຂໍ້ທີຫ້າ ຄຳຖາມມີຢູ່ວ່າ M ຮີດຣອກຊິດເນາະ ອັນ M ນີ້ໝາຍເຖິງສັນຍະລັກຊະ ສັນຍະລັກທີ່ເຂົາໃຫ້ມາເນາະ M ຮີດຣອກຊິດອາດຈະເປັນທາດໃດທາດໜຶ່ງເນາະ ແຕ່ວ່າເຂົາໃຫ້ມາເປັນຕົວ M. M ຮີດຣອກຊິດເປັນບາເຊີແຮງ ມີຄວາມເຂັ້ມຂຸ້ນ 0.2 ໂມນຕໍ່ເດຊິແມັດ ມີບໍລິມາດ 500 ຊັງຕີແມັດກ້ອນ ຈະມີອີອົງຮີດຣອກຊິດຈັກໂມນ ແລະ ຖ້າເຕີມນ້ຳລົງໄປໃຫ້ບໍລິມາດເປັນ 750 ຊັງຕີແມັດກ້ອນ ຈະມີຄວາມເຂັ້ມຂຸ້ນຂອງອີອົງຮີດຣອກຊິດເທົ່າໃດ? ຄຳຖາມຂໍ້ນີ້ເນາະ ມັນຈະຄ້າຍໆຄືກັບຂໍ້ທີສາມເນາະ ແມ່ນຜູ້ໃດທີ່ວ່າເບິ່ງວິດີໂອແລ້ວນີ້ເນາະ ການແກ້ບົດຝຶກຫັດຂໍ້ທີສາມຈະເຂົ້າໃຈເນາະ ເພາະວ່າຄຳຖາມແບບນີ້ນະ ເຮົາຈະແກ້ອອກໄປຢູ່ສອງຂັ້ນຕອນເນາະ ຄືຂັ້ນຕອນທີໜຶ່ງແມ່ນເຮົາຈະແກ້ເນາະ ຈະເບິ່ງຈາກ M ຮີດຣອກຊິດນີ້ມາຮອດນີ້ເນາະ ຄືທຳອິດແມ່ນເຂົາເຈົ້າຖາມຫາອີ່ຫຍັງ ຈະມີອີອົງຮີດຣອກຊິດຈັກໂມນແມ່ນບໍ່? ສະແດງວ່າເຂົາຖາມຫາຈຳນວນໂມນ ຈຳນວນໂມນ ໝາຍເຖິງຕົວ N ເນາະ ຂອງອີອົງຮີດຣອກຊິດນີ້ແມ່ນເທົ່າໃດເນາະ ເຂົາຖາມຫາຕົວນີ້ ນີ້ມີເທົ່າໃດ. ຫຼັງຈາກນັ້ນເຮົາຊອກຫາຕົວນີ້ແລ້ວເນາະ ເຮົາຈຶ່ງມາຊອກຫາຄວາມເຂັ້ມຂຸ້ນເນາະ ຄວາມເຂັ້ມຂຸ້ນແມ່ນ C C ຂອງອີອົງຮີດຣອກຊິດນີ້ມີເທົ່າໃດເນາະ. ບັດນີ້ເຮົາລອງມາແກ້ກັນເລີຍເນາະ ວ່າມັນຊິເປັນໄປແນວໃດ. ໂອເຄ ລອງມາແກ້ກັນເລີຍ. ທຳອິດເນາະ ເຮົາຂຽນສິ່ງທີ່ເຮົາຮູ້ອອກມາ. ເຮົາຮູ້ M ຮີດຣອກຊິດເປັນບາເຊີແຮງ ມີຄວາມເຂັ້ມຂຸ້ນ ຄວາມເຂັ້ມຂຸ້ນແມ່ນ C ເທົ່າກັບ 0.2 ໂມນຕໍ່ເດຊິແມັດກຳລັງສາມ ແມ່ນບໍ່? ມີບໍລິມາດ ສັນຍະລັກແມ່ນ V ເທົ່າກັບ 500 ຈະມີອີອົງຮີດຣອກຊິດຈັກໂມນເນາະ? ສະແດງວ່າເຂົາຖາມຫາຈຳນວນໂມນຂອງອີອົງຮີດຣອກຊິດນີ້ມີເທົ່າໃດເນາະ. ແລ້ວບາດນີ້ກ່ອນທີ່ເຮົາຈະໄປຊອກຫາອີອົງຂອງຮີດຣອກຊິດໄດ້ເນາະ, ເຮົາຈະຕ້ອງຊອກຫາຈຳນວນໂມນຂອງ ຊອກຫາຈຳນວນໂມນແມ່ນ N ເນາະ, N ຂອງ M ຮີດຣອກຊິດນີ້ກ່ອນເນາະ, M ຮີດຣອກຊິດນີ້ມີເທົ່າໃດກ່ອນເນາະ, ເຊິ່ງວ່າໃຊ້ສູດແມ່ນ N ເທົ່າກັບ CV ສ່ວນໃຫ້ 1000 ເນາະ. ບາດນີ້ເຮົາກໍແທນໃສ່ເລີຍເນາະ, C ແມ່ນເທົ່າໃດ? 0.2 ຄູນໃຫ້ V ແມ່ນ 500 ເນາະ ສ່ວນໃຫ້ 1000 ເນາະ. ຢູ່ໃນນີ້ມັນອອກ N ເນາະ ເທົ່າກັບ 0.1 ໂມນເນາະ, ເທົ່າກັບ 0.1 ໂມນເນາະ. ອັນນີ້ແມ່ນຄຳຕອບທີໜຶ່ງ. ບາດນີ້ ຊອກຫາຈຳນວນໂມນຂອງອີອົງຮີດຣອກຊິດເທົ່າໃດ ແມ່ນບໍ່ ບາດນີ້ເນາະ? ການທີ່ເຮົາຈະຊອກຫາຈຳນວນໂມນຂອງອີອົງຮີດຣອກຊິດໄດ້ ເຮົາຈະຕ້ອງໄປຂຽນເປັນສົມຜົນເນາະ, ຂຽນສົມຜົນອອກມາ ສົມຜົນ. ຖ້າວ່າຢູ່ໃນນີ້ເນາະ ວິທີການຂຽນສົມຜົນຢູ່ໃນການແກ້ບົດເລກແບບນີ້ນະ, ຖ້າວ່າເຮົາສັງເກດເບິ່ງທາດທີ່ເຂົາໃຫ້ມາເນາະ ມັນຈະເປັນບາເຊີແມ່ນບໍ່? ຖ້າວ່າເຂົາຖາມຫາອີອົງຮີດຣອກຊິດປຶບເນາະ ສະແດງວ່າເຮົາຈະຕ້ອງເອົາທາດດັ່ງກ່າວນີ້ນະ ໄປລະລາຍໃນນ້ຳເນາະ, ບໍ່ແມ່ນປະຕິກິລິຍາກັບນ້ຳເດີ. ຖ້າວ່າເຂົາເຈົ້າຊອກຫາ ຖາມຫາເປັນອັນອີອົງຮີໂດຣນີອອມເນາະ ເຮົາຈຶ່ງປະຕິກິລິຍາກັບນ້ຳ, ແຕ່ວ່າຢູ່ໃນນີ້ເຂົາໃຫ້ມາເປັນບາເຊີ, ສະນັ້ນເຮົາຈຶ່ງຕ້ອງເອົາທາດ M ຮີດຣອກຊິດນີ້ມາລະລາຍໃນນ້ຳເນາະ, ບໍ່ແມ່ນປະຕິກິລິຍາເດ້, ມາລະລາຍໃນນ້ຳເນາະ. ອີອົງໂຕນີ້ມັນຈະແຕກໂຕອອກເປັນ M ສອງບວກເນາະ ບວກໃຫ້ OH ລົບເນາະ, ອີອົງຮີໂດຣນີອອມ ສັ່ງຊາ ບາດນີ້ໂຕນີ້ເປັນສອງ. ໂອເຄ ບາດນີ້ເຮົາມາປຽບທຽບຈຳນວນໂມນ. ບາດນີ້ສັງເກດເບິ່ງທາງໜ້າ ໂຕນີ້ມີຫຍັງບໍ່? ບໍ່ມີຫຍັງ, ສະແດງວ່າໂຕນີ້ມີ 1 ໂມນນີ້ນະ. ຈະມີອີອົງຮີດຣອກຊິດແມ່ນ 2 ໂມນເນາະ, ເພາະວ່າສອງໂຕນີ້ແມ່ນຢູ່ທາງໜ້າເດ້. ເລກທີ່ຢູ່ທາງໜ້າເນາະ ຈະແມ່ນຈຳນວນໂມນ, ຖ້າເລກທີ່ຫ້ອຍຢູ່ທາງຫຼັງນີ້ເອີ້ນວ່າຈຳນວນອາຕອມເນາະ. ຄືໂຕນີ້ນີ້ ເຫັນບໍ່? ມັນຫ້ອຍສອງ ສະແດງວ່າມີສອງອາຕອມ, ແຕ່ວ່າຢູ່ໃນນີ້ເຮົາຄິດໄລ່ເປັນຈຳນວນໂມນ, ເຮົາຈະຕ້ອງປຽບທຽບເນາະ ເບິ່ງເລກທີ່ຢູ່ຂ້າງໜ້າ. ບາດນີ້ເຮົາໄລ່ອອກ ເມື່ອກີ້ນີ້ແມ່ນເທົ່າໃດ? 0.1 ໂມນເດ້. 0.1 ໂມນເນາະ, ຈະມີອີອົງຮີດຣອກຊິດນີ້ຈະມີເທົ່າໃດອີກ? ອີອົງຮີດຣອກຊິດເນາະ ຈະມີເທົ່າໃດອີກ? ສະແດງວ່າຄິດແລ້ວອອກມາເລີຍເນາະ, x ເທົ່າກັບນີ້ຄູນນີ້ອອກຢູ່ 0.1 ຄູນ 2 ຫານໃຫ້ 1 ເນາະ, ສະແດງວ່າຢູ່ນີ້ອອກຢູ່ 0.2 ໂມນເນາະ. ໂອເຄ ໄດ້ໂຕນີ້ແລ້ວເນາະ. ບາດນີ້ເບິ່ງຊັດໆເນາະ. ບາດນີ້ ຄຳຖາມວາກທີສອງເຂົາເວົ້າວ່າຫຍັງ? ຄຳຖາມວາກທີສອງເຂົາເວົ້າວ່າ ຖ້າຕື່ມນ້ຳລົງໄປໃຫ້ບໍລິມາດເປັນ 750 ເນາະ, ສະແດງວ່າ V ເນາະ 750 ນີ້ ຈະມີຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມເທົ່າໃດ ແມ່ນບໍ່? ສະແດງເຂົາຖາມຫາ C ຂອງຮີໂດຣນີອອມ ຮີດຣອກຊິດເນາະ, ບໍ່ແມ່ນຮີໂດຣນີອອມ ຮີດຣອກຊິດເທົ່າໃດ? ສະແດງວ່າຢູ່ໃນນີ້ເຮົາຮູ້ V ບໍ່ຮູ້ C ເນາະ, ຖາມຫາ C ນີ້. ແຕ່ວ່າເຮົາຮູ້ອີກອັນໜຶ່ງແມ່ນຈຳນວນໂມນທີ່ເຮົາຫາກັນໄລ່ອອກມາເມື່ອກີ້ນີ້ເນາະ. ຈຳນວນໂມນ ເຮົາກໍເອົາຈຳນວນໂມນຂອງອີອົງຮີດຣອກຊິດໄລ່ອອກມາເມື່ອກີ້ນີ້ອອກມາຂຽນມາໄລ່ເນາະ 0.2 ໂມນ. ໃຊ້ສູດຄືເກົ່າເນາະ, ຊອກຫາ C ຂອງອີອົງຮີດຣອກຊິດເທົ່າໃດເນາະ. ສູດແມ່ນ N ເທົ່າກັບ CV ສ່ວນໃຫ້ 1000 ສູດເກົ່າສູດເດີມເນາະ. ຖອນເອົາບາດນີ້ ຖອນເອົາ C ຈາກຫານຍ້າຍຂຶ້ນມາເປັນຄູນເນາະ, N ຄູນ 1000 ສ່ວນໃຫ້ V ແທນຄ່າໃສ່ N ແມ່ນ 0.2 ຄູນ 1000 V ແມ່ນ 750. ຄຳຕອບ C ເທົ່າກັບ ຄຳຕອບແມ່ນອອກຢູ່ 0.266 ເນາະ. ແຕ່ວ່າຢູ່ໃນນີ້ເນາະ ເຮົາປຽບ ເຮົາ ຈຳນວນທຽບເທົ່າເນາະ ຈຳນວນທຽບເທົ່າແມ່ນເທົ່າກັບ 0.27 ເລີຍເນາະ ໂມນ ເພາະວ່າມັນກາຍຫ້າເລີຍເນາະ 0.26 ເອົາເປັນ 0.27 ເລີຍເນາະ. ໂອເຄ ບາດນີ້ ໂຕນີ້ແມ່ນຄຳຕອບສຸດທ້າຍເນາະ. ບາດນີ້ເຮົາກໍມາເບິ່ງຊ້ອຍໃຫ້ເລືອກເນາະ ຊ້ອຍໃຫ້ເລືອກຢູ່ໃນນີ້ ມັນມີສີ່ຂໍ້ ສະແດງວ່າຂໍ້ທີ່ຖືກກໍແມ່ນຂໍ້ ງໍງົວ ເຫັນບໍ່ ອອກ 0.27 ເນາະ 0.1 0.27 ສະແດງວ່າຂໍ້ ງໍງົວ ຖືກຕ້ອງ. ບາດນີ້ເຮົາມາແກ້ຂໍ້ທີຫົກຕໍ່ເນາະ. ຂໍ້ທີຫົກ ທາດລະລາຍອາຊິດ ອາຊິດ A ເນາະ ອາຊິດ A ເຂັ້ມຂຸ້ນ 2 ໂມນ ແຕກຕົວເປັນອີອົງ 1.5% ຈົ່ງຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມມີເທົ່າໃດເນາະ. ສະແດງວ່າເຂົາຖາມຫາຄວາມເຂັ້ມຂຸ້ນ ຄວາມເຂັ້ມຂຸ້ນສັນຍະລັກມັນ C ເນາະ ຂອງອີອົງຮີໂດຣນີອອມ H3O ບວກເນາະ ແມ່ນເທົ່າໃດ? ເຂົາຖາມຫາໂຕນີ້. ຢູ່ໃນນີ້ເນາະ ເຮົາກໍໄປຊອກເນາະ ຊອກຫາຈຳນວນໂມນຂອງອາຊິດ A ນີ້ກ່ອນເນາະ ແລ້ວເຮົາຈຶ່ງມາຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມໄດ້ເນາະ. ບາດນີ້ເຮົາລອງມາແກ້ເບິ່ງເນາະ ວ່າເຮົາຊິແກ້ເປັນວິທີໃດ. ຢູ່ໃນນີ້ເນາະ ເຮົາອາດຈະໃຊ້ວິທີແບບປຽບທຽບກໍໄດ້ເນາະ ໃຊ້ວິທີແບບປຽບທຽບ. ອາຈານຂໍໃຊ້ວິທີແບບປຽບທຽບເນາະ ມັນຈຶ່ງງ່າຍ. ຢູ່ໃນນີ້ເນາະ ເຮົາຊອກຫາຈຳນວນໂມນຂອງອາຊິດ A ກ່ອນເນາະ ມີເທົ່າໃດເນາະ. ຢູ່ໃນນີ້ມັນເວົ້າວ່າອາຊິດ A HA ນີ້ນະ ເຂັ້ມຂຸ້ນ 2 ໂມນ ແຕກຕົວເປັນອີອົງ 1.5%. ຢູ່ໃນນີ້ເນາະ ສະແດງວ່າຢູ່ໃນ 2 ໂມນນີ້ນະ 2 ໂມນນີ້ ມັນແຕກໂຕໄດ້ 100% ເນາະ ແຕກໂຕໄດ້ 100%. ແລ້ວບາດນີ້ຖ້າວ່າມັນແຕກໂຕໄດ້ 1.5% ເດເນາະ ຈຳນວນໂມນມັນຊິມີເທົ່າໃດອີກເນາະ. ສະນັ້ນ x ເນາະ ກໍຕ້ອງເທົ່າກັບ 1.5 ຄູນ 2 ຫານໃຫ້ 100 ເນາະ ມັນຈຶ່ງອອກຢູ່ 0.03 ໂມນເນາະ 0.03 ໂມນຕໍ່ເດຊິແມັດ. ອັນນີ້ແມ່ນຄຳຕອບເນາະ ສະແດງວ່າຈຳນວນໂມນຂອງ HA ນີ້ນະ ເທົ່າກັບ 0.03 ໂມນເນາະ. ໂອເຄ ເຮົາໄດ້ຈຳນວນໂມນມາແລ້ວເນາະ ໄດ້ຈຳນວນໂມນຂອງ HA ແລ້ວ. ບາດນີ້ເຮົາມາຊອກຫາຄວາມເຂັ້ມຂຸ້ນ ບາດນີ້ ຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມຊິມີເທົ່າໃດ? ການຊອກຫາຄວາມເຂັ້ມຂຸ້ນ ເຮົາສາມາດຂຽນສົມຜົນອອກມາເນາະ ໃຊ້ວິທີປຽບທຽບສົມຜົນຢູ່ໃນນີ້ ກໍຄືເອົາອາຊິດ A ນີ້ນະມາຕັ້ງເນາະ ຄືອາຈານເວົ້າໃນຄລິບຂໍ້ 5 ເນາະ ເວົ້າວ່າຖ້າວ່າເຂົາໃຫ້ມາເປັນທາດອາຊິດເນາະ ເວລາຂຽນສົມຜົນເນາະ ແມ່ນບວກໃຫ້ນ້ຳເນາະ ຖ້າວ່າເປັນບາເຊີແມ່ນໄປລະລາຍໃນນ້ຳເນາະ ມັນຈຶ່ງຈະໄດ້ເປັນ H3O ບວກເດ້. ຄືຢູ່ໃນນີ້ເນາະ ອາຊິດ ອະນຸຍາດໃຊ້ສອນເນາະ ຮີໂດຣເຊນໂຕນີ້ເນາະ ມັນຈະມາຈັບກັບ H2O ນີ້ ມັນຈະກາຍເປັນ H3O ບວກເນາະ ບວກໃຫ້ເຫຼືອຫຍັງ? ເຫຼືອແຕ່ A ແມ່ນບໍ່? ສະແດງວ່າບວກໃຫ້ A ລົບເນາະ. ອັນນີ້ແມ່ນວິທີຂຽນສົມຜົນເນາະ. ບາດນີ້ມາເຂົ້າບົດຮຽນຕໍ່. ບາດນີ້ເຮົາມາປຽບທຽບເນາະ ມາຄິດໄລ່ຫາຈຳນວນ ຫາຄວາມເຂັ້ມຂຸ້ນນີ້ແຫຼະເນາະ ມາຄິດໄລ່ຫາຄວາມເຂັ້ມຂຸ້ນ ຄືຢູ່ໃນນີ້ ອາຊິດ A ເນາະ 1 ໂມນເນາະ ຈະມີຈຳນວນໂມນຂອງອີອົງຮີໂດຣນີອອມນີ້ກໍ 1 ໂມນ ເພາະວ່າຂ້າງໜ້າບໍ່ມີຫຍັງເນາະ. ບາດນີ້ຖ້າວ່າອາຊິດ A ມີຈຳນວນໂມນຢູ່ 0.03 ໂມນເດເນາະ ອີອົງຮີໂດຣນີອອມຊິມີເທົ່າໃດອີກເນາະ? ສະນັ້ນ x ຈຶ່ງເທົ່າກັບ 0.03 ຄູນ 1 ຫານໃຫ້ 1 ເນາະ ສະແດງວ່າ x ເທົ່າກັບ 0.03 ໂມນຕໍ່ເດຊິແມັດເນາະ. ອັນນີ້ແມ່ນຄຳຕອບສຸດທ້າຍເນາະ. ຢູ່ໃນຂໍ້ນີ້ເຮົາຈະຄິດໄລ່ເປັນແບບສູດເນາະ ແມ່ນຄືຊິບໍ່ໄດ້ເນາະ ເພາະວ່າເຂົາຈະບໍ່ໄດ້ໃຫ້ເປັນບໍລິມາດອີ່ຫຍັງມາເນາະ. ເຮົາຄິດໄລ່ແບບນີ້ມັນຈະສະດວກກວ່າເນາະ. ໂອເຄ ສະແດງວ່າຄຳຕອບຂອງເຮົາເນາະ ມາເບິ່ງຊ້ອຍໃຫ້ເລືອກ ຄຳຕອບຂອງເຮົາແມ່ນອອກຢູ່ 0.03 ເນາະ ສຸດທ້າຍເນາະ ອອກຢູ່ 0.03 ແມ່ນຂໍ້ ຂ ໄຂ່ເນາະ ຂໍ້ ຂ ໄຂ່ຖືກຕ້ອງ. ບາດນີ້ເຮົາມາແກ້ຂໍ້ທີ 7 ຕໍ່ເນາະ. ທາດລະລາຍອາຊິດຊູນຟູຮິດລິກ H2S ເນາະ ມີຄ່າຄົງທີ່ແຕກຕົວຂອງອາຊິດຢູ່ສອງຄ່າ ຄືຄ່າ Ka1 ເທົ່າກັບ 1.1 ຄູນ 10 ກຳລັງລົບ 7 ແລະ Ka2 ເທົ່າກັບ 1.3 ຄູນ 10 ກຳລັງລົບ 13. ຈົ່ງປຽບທຽບຄວາມເຂັ້ມຂຸ້ນຂອງອີອົງຕ່າງໆໃນທາດລະລາຍເນາະ. ຢູ່ໃນນີ້ເນາະ ໝາຍຄວາມວ່າເຂົາໃຫ້ເຮົາມາປຽບທຽບວ່າໂຕໃດເນາະ ມັນມີຄວາມເຂັ້ມຂຸ້ນຫຼາຍກວ່າກັນເນາະ ຢູ່ໃນນີ້ນະ. ໂອເຄເນາະ ຢູ່ໃນສີ່ຊ້ອຍນີ້ເນາະ ກ ຂ ຄ ງ ເນາະ ແມ່ນ ເຮົາຈະສັງເກດເຫັນບໍ່ວ່າຢູ່ໃນນີ້ເນາະ ມັນຈະມີອີອົງຂອງຮີໂດນີອອມເນາະ ທຸກໂຕຈະມີອີອົງຂອງຮີໂດນີອອມ ມີອີອົງຂອງອາຊິດຊູນຟູຮິດລິກ ມີອີອົງຂອງມາສເນາະ ຢູ່ໃນນີ້ ຢູ່ຄືກັນເບິດເລີຍ. ສະແດງວ່າກ່ອນທີ່ວ່າເຮົາຈະໄປຊອກຫາວ່າໂຕໃດມັນມີຄວາມເຂັ້ມຂຸ້ນຫຼາຍກວ່າກັນຫັ້ນນະເນາະ ເຮົາຈະຕ້ອງໄປເບິ່ງການແຕກໂຕເນາະ ໄປເບິ່ງສົມຜົນການແຕກໂຕຂອງມັນ. ຢ່າລືມວ່າເນາະ ຢ່າລືມວ່າກ່ອນທີ່ຈະໄດ້ເປັນ H3O ບວກ ຫຼືວ່າອີອົງຂອງຮີໂດນີອອມ ຫຼືວ່າເປັນອີອົງຂອງອາຊິດຊູນຟູຮິດລິກເນາະ ເຮົາຈະຕ້ອງໄປເບິ່ງສົມຜົນມັນ ກໍຄືວ່າເອົາເນາະ ທາດລະລາຍອາຊິດຊູນຟູຮິດລິກເນາະ ໄປປະຕິກິລິຍາກັບນ້ຳແມ່ນບໍ່? ມັນຈຶ່ງຈະໄດ້ເປັນອີອົງຂອງ H3O ບວກເດ້. ໄປເບິ່ງກັນເລີຍເນາະ. ຢູ່ໃນນີ້ເນາະ ຂຽນຄຳວ່າແກ້ເນາະ ເຮົາເອົາອາຊິດຊູນຟູຮິດລິກເນາະ H2S ປະຕິກິລິຍາກັບນ້ຳເນາະ ມັນຈະໄດ້ຫຍັງ? ມາເບິ່ງສົມຜົນການແຕກໂຕເນາະ ຢູ່ໃນນີ້ເນາະ ອາຊິດນີ້ນະ ເມື່ອໄປລະລາຍໃນນ້ຳ ເອົາໄປປະຕິກິລິຍາກັບນ້ຳນີ້ ມັນຊິແຕກໂຕເປັນອີອົງໄດ້ສອງຢ່າງ ຄືອີອົງຫຍັງ? ອີອົງຮີໂດແຊນກັບອີອົງຂອງມາສເນາະ ອີອົງຂອງມາສ. ບາດນີ້ອີອົງໂຕນີ້ເນາະ ມັນກໍຊິມາຈັບກັບພວກນ້ຳນີ້ເນາະ ມັນຈຶ່ງກາຍເປັນເນາະ H ສອງໂຕບວກໂຕໜຶ່ງເປັນ H3O ບວກເນາະ ເຫຼືອໂຕໜຶ່ງ ເພາະວ່າຢູ່ໃນນີ້ມັນມີຮີໂດແຊນສອງໂຕເດ້ເນາະ ມັນມີຮີໂດແຊນສອງໂຕ ເຫຼືອໂຕໜຶ່ງ ເຫຼືອໂຕໜຶ່ງ ມັນຈຶ່ງມາຈັບກັບໂຕນີ້ເນາະ ບວກໃຫ້ HS ເນາະ ຈະເປັນອີອົງຂອງອາຊິດຊູນຟູຮິດລິກເນາະ. ບາດນີ້ຢູ່ໃນນີ້ເນາະ ເຂົາເຈົ້າວ່າອີ່ຫຍັງ Ka1 ນີ້ນະ ມັນເທົ່າກັບ 1.1 ຄູນ 10 ກຳລັງລົບ 7 ແມ່ນບໍ່ເນາະ ຄ່າຄົງທີ່ຂອງມັນນີ້ນະ. ບາດນີ້ ຖ້າວ່າເຮົາເອົາອີອົງຂອງອາຊິດຊູນຟູຮິດລິກນີ້ເດ ມາປະຕິກິລິຍາກັບນ້ຳອີກບາດໜຶ່ງເດ ມັນຊິໄດ້ຫຍັງອີກເນາະ? ຈາກໂຕນີ້ແຕກໂຕອອກມາ ມັນກໍຊິເປັນ H ບວກກັບ H ລົບ ແມ່ນບໍ່ເນາະ? ອອກເປັນສອງອີອົງ. ແນ່ນອນວ່າເນາະ ອີອົງຮີໂດແຊນເນາະ ມັນຈະມາຈັບກັບອີອົງຂອງນ້ຳນີ້ ຈຶ່ງກາຍເປັນ H3O ບວກຄືເກົ່າເນາະ. ອີອົງຮີໂດນີອອມເຫຼືອຫຍັງ? ເຫຼືອອີອົງຂອງມາສເນາະ ເຫຼືອອີອົງຂອງມາສ. ເຊິ່ງວ່າຢູ່ໃນນີ້ ຄ່າຄົງທີ່ A2 ມັນເທົ່າກັບ 1.3 ຄູນ 10 ກຳລັງລົບ 13 ເນາະ. ຢູ່ໃນນີ້ເຮົາມາສັງເກດເບິ່ງບາດນີ້ ສັງເກດເບິ່ງເນາະ ເມື່ອທີ່ວ່າເຮົາເອົາອາຊິດຊູນຟູຮິດລິກມາປະຕິກິລິຍາກັບນ້ຳ ມັນຊິໄດ້ເປັນ H3O ບວກເນາະ ແລ້ວກະໄດ້ອີອົງຂອງອາຊິດຊູນຟູຮິດລິກເນາະ. ບາດນີ້ເຮົາເອົາອາຊິດຊູນຟູຮິດລິກນີ້ມາປະຕິກິລິຍາກັບນ້ຳອີກ ກໍໄດ້ H3O ບວກ ແລ້ວກໍໄດ້ອີອົງຂອງມາສເນາະ. ສະແດງວ່າເນາະ ສະແດງວ່າອີອົງຮີໂດນີອອມນີ້ນະ ຈະມີຄວາມເຂັ້ມຂຸ້ນເນາະ ຫຼາຍກວ່າເນາະ ມັນຈະມີຄວາມເຂັ້ມຂຸ້ນຫຼາຍກວ່າອີອົງຂອງອາຊິດຊູນຟູຮິດລິກນີ້ເນາະ. ຕົວນີ້ຄືກັນ ຕົວນີ້ກໍຈະມີຄວາມເຂັ້ມຂຸ້ນຫຼາຍກວ່າ ສະແດງວ່າອີອົນຮີໂດຣນີອອມເນາະ ເຮົາຂຽນອອກມາເນາະ ສະແດງວ່າອາຊິດອີອົນຮີໂດຣນີອອມນີ້ນະ ມັນຈະມີຄວາມເຂັ້ມຂຸ້ນຫຼາຍກວ່າຕົວນີ້ ແລ້ວກໍຕົວນີ້ເນາະ. ບັດນີ້ເຮົາມາລຽງລຳດັບຕົວທີສອງ ບັດນີ້ຕົວທີສອງນີ້ ຕົວໃດມັນຊິມີຄວາມເຂັ້ມຂຸ້ນຫຼາຍກວ່າກັນເນາະ ຢູ່ໃນນີ້ເນາະ. ຄັນເວົ້າເລື່ອງຄ່າຄົງທີ່ດຸ່ນດ່ຽງເນາະ ຕົວນີ້ມັນກໍຕ້ອງມີຄວາມ ແບບວ່າ ມັນກໍຕ້ອງມີຄວາມເຂັ້ມຂຸ້ນຫຼາຍກວ່າເນາະ ເພາະວ່າເຮົາຍັງເອົາຕົວນີ້ມາລະລາຍໃນນ້ຳ ມັນຈຶ່ງໄດ້ເປັນຕົວນີ້ເດ້ເນາະ. ເອົາອີອົນຂອງອາຊິດຊູນຟູຮິດຣິກນີ້ມາລະລາຍໃນນ້ຳ ມັນຈຶ່ງຈະໄດ້ເປັນອີອົນຂອງມາດລາລາ ສະແດງວ່າຕົວນີ້ເນາະ ມັນຈະຕ້ອງມີຄວາມເຂັ້ມຂຸ້ນຫຼາຍກວ່າຕົວນີ້ເນາະ. ສະແດງວ່າຕົວທີສອງຕ້ອງແມ່ນ HS ເນາະ ແລ້ວຕົວທີສາມຈຶ່ງແມ່ນ S2+ ລາລາເນາະ ຕົວນີ້ເປັນສອງລົບນີ້ ຖືກ. ອີກວິທີໜຶ່ງເນາະ ເຮົາສາມາດສັງເກດເບິ່ງຄ່າ Ka ເນາະ ວ່າຕົວໃດມັນມີຄວາມເຂັ້ມຂຸ້ນຫຼາຍກວ່າກັນ. ເຮົາສາມາດເບິ່ງຄ່າ Ka ນີ້ນະ ເບິ່ງຄ່າ Ka1 ກັບຄ່າ Ka2 ນີ້ເນາະ ເຮົາສາມາດສັງເກດເບິ່ງວ່າເນາະ ຂຽນເປັນຄຳເວົ້າເນາະ ຖ້າວ່າຄ່າ Ka ນີ້ນະ ຄ່າ Ka ໃດເນາະ ຫຼາຍ ສະແດງວ່າ ຄ່າ Ka ໃດຫຼາຍ ສະແດງວ່າຄວາມເຂັ້ມຂຸ້ນເນາະ ຄວາມເຂັ້ມຂຸ້ນຈະຫຼາຍເນາະ. ໝາຍຄວາມວ່າຖ້າວ່າຄ່າ Ka ຕົວໃດຫຼາຍ ຄ່າ Ka ໝາຍຄວາມວ່າເນາະ ຄ່າ Ka ຕົວໃດຫຼາຍ ຫຼາຍກວ່າເນາະ ຄ່າຄວາມເຂັ້ມຂຸ້ນຕົວນັ້ນເນາະ ມັນກໍຈະມີຫຼາຍໄປນຳເນາະ ຈະມີຄວາມເຂັ້ມຂຸ້ນຫຼາຍໄປນຳ. ຄືຢູ່ໃນນີ້ເນາະ ສັງເກດເບິ່ງຄ່າ Ka1 ກັບຄ່າ Ka2 ຕົວໃດຫຼາຍເນາະ ແນ່ນອນວ່າຄ່າ Ka1 ຕ້ອງຫຼາຍກວ່າ ເພາະວ່າອັນນີ້ເປັນ 10^-7 ຕົວນີ້ເປັນ 10^-13 ເນາະ ສະແດງວ່າຄ່າ Ka ຕົວນີ້ ຄ່າ Ka ຕົວທີໜຶ່ງນີ້ຫຼາຍກວ່າເນາະ. ສະແດງວ່າ ບັດນີ້ສັງເກດເບິ່ງວ່າທາດທີ່ວ່າຢູ່ ທາດຜະລິດຕະພັນນີ້ນະ ທີ່ວ່າຢູ່ທາງເບື້ອງຫຼັງນີ້ນະ ຈະຕ້ອງມີຄ່າຄວາມເຂັ້ມຂຸ້ນເນາະ ຈະຕ້ອງມີຄ່າຄວາມເຂັ້ມຂຸ້ນຫຼາຍກວ່າທາດເນາະ ທີ່ວ່າຢູ່ທາງຕົວລຸ່ມນີ້ ຫຼືວ່າທາດທີ່ວ່າຢູ່ໃນສົມຜົນຕົວລຸ່ມທີ່ວ່າມີຄ່າ Ka2 ເທົ່າກັບ 1.3 ຄູນ 10^-13 ນີ້ນະເນາະ ຕ້ອງຫຼາຍກວ່າເນາະ. ເບິ່ງງ່າຍໆເນາະ ທາດທີ່ວ່າຢູ່ເບື້ອງເທິງນີ້ນະ ມີຄ່າຄົງທີ່ນີ້ເທົ່ານີ້ ມັນຈະມີຫຼາຍກວ່າຕົວນີ້ເນາະ. ສັງເກດເບິ່ງງ່າຍໆໂລດ ຊຸມນີ້ຕ້ອງຫຼາຍກວ່າ. ເຮົາກໍຂຽນລຽງລຳດັບລົງມາບັດນີ້ ຕົວນີ້ກໍບໍ່ຕ້ອງເບິ່ງຕົວນີ້ກ່ອນເນາະ. ຕົວທາງເທິງນີ້ມັນມີຫຍັງແດ່ນະ ມີ H3O ບວກແມ່ນບໍ່ ກັບມັນຕ້ອງຫຼາຍກວ່າ HS ເນາະ ຕາມລຳດັບເນາະ. ບັດນີ້ຕົວທີ່ວ່າໜ້ອຍກໍຄືຕົວທີ່ສົມຜົນທີສອງນີ້ເນາະ ເພາະວ່າຫຍັງ ຄ່າ Ka ມັນມີໜ້ອຍກວ່າເດ້. ສະນັ້ນເຮົາກໍຂຽນໃສ່ ທຳມະດານີ້ເຮົາກໍຂຽນເປັນ H3O ບວກອີກແມ່ນບໍ່ ແຕ່ວ່າອີ່ຫຍັງມັນມີຢູ່ແລ້ວເດ້ ເຮົາບໍ່ຂຽນເນາະ ມັນຊິຊ້ຳກັນ. ສະນັ້ນເຮົາຂຽນເປັນ ສະນັ້ນເນາະ ເຮົາຂຽນເປັນ S2+ ເລີຍເນາະ ເຮົາຂຽນເປັນແບບນີ້ເລີຍເນາະ. ສະນັ້ນ ຄຳຕອບທີ່ຖືກຕ້ອງກໍຕ້ອງແມ່ນເນາະ H3O ບວກ HS ແລ້ວກໍ S2- ເນາະ ຕ້ອງເປັນຈັ່ງຊີ້ເນາະ. ອັນນີ້ແມ່ນວິທີສອງເບິ່ງ ສັງເກດເບິ່ງຄ່າ Ka ເອົາເລີຍເນາະ ເພື່ອວ່າສະດວກໃນການຄິດໄລ່ແບບໝາຍເລກປະລະໄນເນາະ. ບັດນີ້ເຮົາມາເບິ່ງຢູ່ choice ເນາະ choice ທີ່ວ່າເປັນຕົວນີ້ກໍແມ່ນຂໍ້ ກ ໄກ່ເນາະ choice ຕົວນີ້ແມ່ນຂໍ້ ກ ໄກ່ຖືກ. ບັດນີ້ມາແກ້ຂໍ້ທີແປດເນາະ ຂໍ້ທີແປດ ທາດລະລາຍອາຊິດອາເຊຕິກ CH3COOH ເນາະ ແລະ ອາຊິດໄຊຍາເນດເນາະ ມີຄ່າ Ka ເທົ່າກັບ 1.8 ຄູນ 10^-5 ແລະ 4.8 ຄູນ 10^-10 ຕາມລຳດັບ. ຖ້າທາດທັງສອງມີຄວາມເຂັ້ມຂຸ້ນ 1 ໂມນຕໍ່ເດຊິແມັດກ້ອນເທົ່າກັນ, ທາດລະລາຍຂອງອາຊິດໃດຈະມີຄວາມເຂັ້ມຂຸ້ນຮີໂດນີອອມຫຼາຍກວ່າກັນ? ອະທິບາຍ. ຢູ່ໃນນີ້ເນາະ ໃຫ້ເຮົາຂຽນຄ່າ Ka ຂອງແຕ່ລະອັນເນາະ ແລະ ຄວາມເຂັ້ມຂຸ້ນຂອງແຕ່ລະອັນອອກມາປຽບທຽບກັນກ່ອນເນາະ ຄືຕົວທີໜຶ່ງເນາະ CH3COOH ເນາະ ຫຼືວ່າອາຊິດອາເຊຕິກນີ້ນະ ມັນມີຄ່າ Ka ເທົ່າກັບ 1.8 ຄູນ 10^-5 ເນາະ ແລະ ອັນທີສອງກໍແມ່ນອາຊິດໄຊຍາເນດເນາະ ອາຊິດໄຊຍາເນດ HCN ນີ້ນະ ມີຄ່າ Ka ເທົ່າກັບ 4.8 ຄູນ 10^-10 ເນາະ. ເຂົາເຈົ້າວ່າຖ້າວ່າໃຫ້ທາດທັງສອງນີ້ມີຄວາມເຂັ້ມຂຸ້ນ 1 ໂມນເທົ່າກັນ ສະແດງວ່າໂຕນີ້ກໍ 1 ໂມນເນາະ ແລ້ວໂຕນີ້ກໍ 1 ໂມນ. ເຂົາເຈົ້າຖາມວ່າອາຊິດໃດນະ ມັນຈະມີຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມນີ້ຫຼາຍກວ່າກັນ. ຢູ່ໃນນີ້ເນາະ ໃຫ້ເຮົາສັງເກດເບິ່ງວ່າເນາະ ຄັນມັນມີຄ່າ Ka ມາກ່ຽວຂ້ອງ ຫຼືວ່າຄ່າຄົງທີ່ມາກ່ຽວຂ້ອງນີ້ນະ ເຮົາຈະຕ້ອງສັງເກດເບິ່ງຄ່າ Ka ເນາະ ຖ້າຄ່າ Ka ໂຕໃດຫຼາຍກວ່າເນາະ ຄ່າ Ka ໂຕໃດມັນມີຄ່າຫຼາຍກວ່າ ຂຽນເປັນຄຳເວົ້າຊະເນາະ ຖ້າຄ່າ Ka ໂຕໃດຫຼາຍກວ່າ ຄ່າຄວາມເຂັ້ມຂຸ້ນ ຄ່າຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມເນາະ ຈະຫຼາຍກວ່າເນາະ ຈະຫຼາຍກວ່າເຊັ່ນກັນ. ໂອເຄເນາະ ຖ້າວ່າຄ່າ Ka ໂຕໃດຫຼາຍກວ່າເນາະ ຄ່າຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມເນາະ ກໍຈະຫຼາຍກວ່າເຊັ່ນກັນເນາະ. ອັນໂຕນີ້ເນາະ ໃຊ້ສຳລັບໂຕນີ້ເນາະ ໃຊ້ສຳລັບບົດເລກບົດທີ ຂໍ້ທີ 8 ນີ້ ເພາະວ່າຫຍັງ ຢູ່ໃນນີ້ເນາະ ຄວາມເຂັ້ມຂຸ້ນແມ່ນບໍ່ກ່ຽວແລ້ວ ເພາະວ່າຫຍັງ ຄວາມເຂັ້ມຂຸ້ນແມ່ນເຂົາໃຫ້ມາແມ່ນ 1 ໂມນທໍ່ກັນ ສະນັ້ນ ຄວາມເຂັ້ມຂຸ້ນເຮົາບໍ່ຈຳເປັນຕ້ອງເບິ່ງ ເຮົາມາສັງເກດເບິ່ງແຕ່ຄ່າ Ka ເນາະ ຢູ່ໃນສອງໂຕນີ້ ຄ່າ Ka ໂຕທີໜຶ່ງນີ້ ກັບຄ່າ Ka ໂຕທີສອງນີ້ ໂຕໃດຫຼາຍກວ່າກັນ? ສັງເກດເບິ່ງກຳລັງເນາະ ຢູ່ໃນນີ້ແນ່ນອນວ່າເນາະ ຄ່າ Ka ໂຕທີໜຶ່ງນີ້ຈະຫຼາຍກວ່າຢູ່ແລ້ວ ເພາະວ່າອີ່ຫຍັງ ໂຕນີ້ມັນກຳລັງ -5 ໂຕນີ້ກຳລັງ -10 ເນາະ ສະແດງວ່າໂຕນີ້ນີ້ຫຼາຍກວ່າ ຫຼາຍກວ່າຫ້າເທື່ອເນາະ ຫ້າເທື່ອ ຫຼາຍກວ່າຫ້າເທື່ອ ເຫັນບໍ່? ເລກ 5 ເນາະ ຫຼາຍກວ່າຫ້າເທື່ອ. ສະນັ້ນເນາະ ເຮົາສາມາດສະຫຼຸບໄດ້ຫຍໍ້ໆວ່າເນາະ ອາຊິດອາເຊຕິກເນາະ ແມ່ນມີຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມນີ້ຫຼາຍກວ່າເນາະ ເພາະວ່າມັນມີຄ່າ Ka ນີ້ຫຼາຍກວ່າຫ້າເທື່ອເນາະ. ເປັນຄຳເວົ້າດີໆເລີຍກໍໄດ້ເນາະ. ຂໍ້ 8 ທາດລະລາຍອາຊິດອາເຊຕິກເນາະ ຈະມີຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມເນາະ ຈະຫຼາຍກວ່າ ເພາະວ່າທາດລະລາຍອາຊິດອາເຊຕິກເນາະ ຈະມີຄ່າ Ka ຫຼາຍ ເພາະວ່າມັນເປັນ 10 ກຳລັງ -5 ເນາະ ຫຼືວ່າມັນມີຫຼາຍກວ່າຫ້າເທົ່າ. ບັດນີ້ມາແກ້ຂໍ້ທີ 9 ຂໍ້ສຸດທ້າຍເນາະ. ຂໍ້ທີ 9 ທາດລະລາຍອາຊິດຊູນຟູຣິກເຂັ້ມຂຸ້ນ 0.2 ໂມນຕໍ່ເດຊິແມັດ ຈະມີຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມເທົ່າໃດ ແລະ ອາຊິດນີ້ແຕກຕົວເປັນອີອົນໄດ້ຈັກສ່ວນຮ້ອຍ? ກຳນົດຄ່າ Ka ຂອງອາຊິດອາເຊຕິກ ເທົ່າກັບ 1.8 ຄູນ 10 ກຳລັງ -4 ເນາະ. ຢູ່ໃນນີ້ເນາະ ສິ່ງທຳອິດທີ່ເຮົາຕ້ອງເຮັດເນາະ ໜຶ່ງແມ່ນເຮົາຕ້ອງໄປຊອກຫາຄວາມເຂັ້ມຂຸ້ນ ຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມເນາະ ວ່າມີເທົ່າໃດເນາະ. ອັນນີ້ສິ່ງທຳອິດທີ່ເຮົາຈະຕ້ອງໄດ້ຊອກ ເຊິ່ງວ່າຢູ່ໃນບົດເລກໂຕນີ້ນະ ແມ່ນເຮົາຈະຕັ້ງອອກມາເນາະ ຕັ້ງອອກມາແບບປຽບທຽບວ່າກໍລະນີມັນມີການປ່ຽນແປງຈັ່ງໃດຈັ່ງໃດເນາະ. ລອງໄປເບິ່ງກັນເບິ່ງເນາະ ຄືຢູ່ໃນນີ້ເນາະ ເອົາ ສໍແກ້ກ່ອນຊະເນາະ. ຄືຕາມສົມຜົນເນາະ ຕາມສົມຜົນທີ່ເຂົາໃຫ້ມານີ້ນະ ຄືແມ່ນຫຍັງ ເຂົາເອົາອາຊິດອາເຊຕິກເນາະ CH3COOH ເນາະ ບວກກັບນ້ຳເນາະ ບວກກັບນ້ຳ ຈຶ່ງຈະໄດ້ເປັນ H3O ບວກ ຫຼືວ່າໄດ້ອີອົນຂອງຮີໂດຣນີອອມ ແລະກະ CH3COO ລົບເນາະ. ຢູ່ໃນນີ້ ບັດນີ້ເຮົາມາສັງເກດເບິ່ງພາວະເລີ່ມຕົ້ນເນາະ ພາວະເລີ່ມຕົ້ນເນາະ ພາວະເລີ່ມຕົ້ນ ພາວະເລີ່ມຕົ້ນຢູ່ໃນນີ້ເຂົາເວົ້າວ່າຈັ່ງໃດເນາະ ມັນທຳອິດເນາະ ອາຊິດອາເຊຕິກນີ້ມີຄວາມເຂັ້ມຂຸ້ນເທົ່າໃດ? 2 ໂມນແມ່ນບໍ່? ມັນມີຄວາມເຂັ້ມຂຸ້ນ 2 ໂມນເນາະ ມີຄວາມເຂັ້ມຂຸ້ນ 2 ໂມນ. ແລ້ວບັດນີ້ ໂຕນີ້ເດ້ ບັດນີ້ ຊຸມນີ້ເດ້ ອີອົນຂອງຮີໂດຣນີອອມ ແລະ ອີອົນຂອງອາຊິດອາເຊຕິກນີ້ເດ້ ມັນມີ ມີບໍ່? ຄວາມເຂັ້ມຂຸ້ນເຂົາໃຫ້ມາບໍ່? ເຂົາບໍ່ໃຫ້ເນາະ, ສະແດງວ່າເຮົາໃຫ້ມັນເປັນສູນເນາະ, ສູນເນາະ. ອັນນີ້ແມ່ນວິທີແບບປຽບທຽບພາວະ ຫຼືວ່າປຽບທຽບເປັນແຕ່ລະຂັ້ນຕອນເບິ່ງເນາະ. ບາດນີ້ພາວະທີສອງເນາະ ແມ່ນພາວະປ່ຽນແປງ, ພາວະທີ່ມີການປ່ຽນແປງເນາະ, ພາວະປ່ຽນແປງ. ພາວະປ່ຽນແປງນີ້ເດ ເຂົາວ່າຈັ່ງໃດ? ຄືຢູ່ໃນນີ້ເນາະ, ຢູ່ໃນພາວະປ່ຽນແປງນີ້ນະ ທາດຜະລິດຕະພັນເນາະ ມັນ ທາງເບື້ອງຂອງທາດຜະລິດຕະພັນແມ່ນເຂົາຈະໃສ່ເປັນຄ່າລົບເນາະ, ເຂົາຈະໃສ່ເປັນຄ່າລົບເນາະ. ເຊິ່ງວ່າພາວະປ່ຽນແປງນີ້ ເຮົາຈະກຳນົດໃຫ້ທັງສອງຟາກເນາະ ແມ່ນຄ່າເປັນ x ເນາະ x ແຕ່ວ່າຢູ່ທາງເບື້ອງທາດຕັ້ງຕົ້ນນີ້ນະ ເຂົາຈະໃສ່ເປັນຄ່າລົບ, ສ່ວນວ່າທາງດ້ານທາດຜະລິດຕະພັນແມ່ນຈະໃສ່ເປັນຄ່າບວກທຳມະດາເນາະ, ບໍ່ໄດ້ໃສ່ເປັນຄ່າຫຍັງ ປະທຳມະດາ. ສະແດງວ່າເຮົາໃສ່ແລ້ວເນາະ x ທາງໜ້ານີ້ເຮົາເບິ່ງຕັ້ງແຕ່ອາຊິດອາເຊຕິກອັນດຽວເນາະ, ນ້ຳບໍ່ກ່ຽວ ບໍ່ຕ້ອງເບິ່ງເນາະ. ບັດນີ້ເນາະ ພາວະດຸ່ນດ່ຽງ ບັດນີ້ ພາວະດຸ່ນດ່ຽງ ພາວະດຸ່ນດ່ຽງເນາະ ແມ່ນໃຫ້ເຮົາເອົາສອງໂຕນີ້ນະມາບວກເຂົ້າກັນເນາະ, ຄືໂຕນີ້ມັນກາຍເປັນ 2 ລົບ 2 ໂມນເນາະ ເອີຍ 0.2 ເນາະ ຕິເນາະ ເຂົາເຈົ້າໃຫ້ມາ ຂໍໂທດ ໂຕນີ້ຄວາມເຂັ້ມຂຸ້ນເປັນ 0.2 ເນາະ ບໍ່ແມ່ນ 2 ເດີ 0.2 ເນາະ 0.2 ໂມນ ບໍ່ຂຽນໂມນກໍໄດ້ 0.2 ລົບ x ເນາະ ເນາະ ພາວະດຸ່ນດ່ຽງຂອງທາດຜະລິດຕະພັນ ທາດຕັ້ງຕົ້ນເນາະ ຈະໄດ້ເປັນ 0.2 ລົບ x ສ່ວນວ່າທາດຕັ້ງຕົ້ນເນາະ ທາດຕັ້ງຕົ້ນມັນຈະມີແຕ່ x ກັບ x ເນາະ ກາຍເປັນ x ກຳລັງສອງເນາະ ກາຍເປັນ x ກຳລັງສອງ. ບັດນີ້ເນາະ ເຮົາກໍມາຂຽນເປັນຄ່າຄົງທີ່ດຸ່ນດ່ຽງເນາະ ຂຽນເປັນແບບ Ka ເນາະ ຈື່ບໍ່ ສູດຄ່າຄົງທີ່ດຸ່ນດ່ຽງແມ່ນຫຍັງ? Ka ເນາະ ເທົ່າກັບທາດຜະລິດຕະພັນ ສ່ວນໃຫ້ທາດຕັ້ງຕົ້ນເນາະ ທາດຕັ້ງຕົ້ນ ຈື່ບໍ່ເນາະ? ເຮົາກໍແທນຄ່າໃສ່ເລີຍ Ka ກໍຕ້ອງເທົ່າກັບທາດຜະລິດຕະພັນແມ່ນ x ກຳລັງສອງ ສ່ວນໃຫ້ທາດຕັ້ງຕົ້ນກໍແມ່ນ 0.2 ລົບ x ເນາະ. ໂອເຄ ບັດນີ້ເຮົາກໍຂຽນອອກມາໄດ້ເນາະ Ka ເນາະ ເທົ່າກັບ x ກຳລັງສອງ ສ່ວນໃຫ້ 0.2 ລົບ x. ບັດນີ້ເນາະ ເຂົາໃຫ້ຄ່າ Ka ນີ້ເຂົາໃຫ້ມາແລ້ວແມ່ນບໍ່? ນີ້ເຂົາຂຽນວ່າຄ່າ Ka ເທົ່າກັບ 1.8 ສະແດງວ່າຢູ່ນີ້ເຮົາກໍຕ້ອງຊອກຫາຄ່າຂອງ x ນີ້ເນາະ ຖອນເອົາ x ຖອນເອົາ x ເນາະ ຈະໄດ້ x ເທົ່າກັບ ຈາກຫານຍ້າຍຂຶ້ນໄປເປັນຄູນເນາະ x ກຳລັງສອງເທົ່າກັບ Ka ຄູນໃຫ້ 0.2 ລົບໃຫ້ x ເນາະ. ສະນັ້ນຄ່າ Ka ເຮົາໄລ່ອອກ ຄ່າ Ka ເຂົາໃຫ້ມາແມ່ນ 1.8 ຄູນ 10 ກຳລັງລົບ 4 ເນາະ ຄູນໃຫ້ 0.2 ລົບ x ເນາະ. ບັດນີ້ເຮົາກໍຄູນເນາະ ຄູນເຂົ້າເນາະ ຄູນ 1.8 ນີ້ເຂົ້າ ເຊິ່ງວ່າຢູ່ນີ້ເນາະ ເຂົາຈະວ່າ x ເນາະ ເຊິ່ງວ່າ x ນີ້ນະ ມັນມີຄ່າເກືອບເທົ່າກັບສູນເນາະ ເກືອບເທົ່າສູນເນາະ. ສະນັ້ນ x ນີ້ໝາຍຄວາມວ່າມັນເກືອບເທົ່າກັບສູນ ສະແດງວ່າມັນກໍບໍ່ມີຄວາມໝາຍແລ້ວເນາະ. ສະນັ້ນ ອັນນີ້ຄູນເຂົ້າໄປຈຶ່ງກາຍເປັນ 0.36 ຄູນ 10 ກຳລັງລົບ 4 ເນາະ ນີ້ກໍ x ກຳລັງສອງເນາະ. ບັດນີ້ເຮົາມາຄັດລົງເນາະ ຄັດຈ້ອນເລກກຳລັງລົງເນາະ ມັນຊິອອກເປັນ x ເນາະ ເທົ່າກັບ 6 ຄູນ 10 ກຳລັງລົບ 3 ໂມນຕໍ່ເດຊີແມັດກຳລັງ 3 ເນາະ. ມາເບິ່ງຄຳຕອບໂຕນີ້ກ່ອນເນາະ ອອກໂຕນີ້ກ່ອນ. ບັດນີ້ ຂໍແກ້ຍັງອີກໜ້ອຍໜຶ່ງ ຂຽນແກ້ຕົວນີ້ເນາະ. ບັດນີ້ເນາະ ເມື່ອເຮົາໄດ້ຄ່າຂອງ x ຕົວນີ້ແລ້ວເນາະ ເຮົາກໍມາຊອກຫາສ່ວນຮ້ອຍໄດ້ບາດນີ້ນະ. ອັນນີ້ຊອກຫາສ່ວນຮ້ອຍຂອງພາບລະລາຍດັ່ງກ່າວ. ຊອກຫາສ່ວນຮ້ອຍຂອງທາດລະລາຍດັ່ງກ່າວເນາະ ໂດຍທີ່ວ່າເຮົາໃຊ້ສົມຜົນປຽບທຽບກໍຄືເນາະ 0.2 ໂມນເນາະ 0.2 ໂມນຕໍ່ເດຊິແມັດນີ້ ຈະມີຢູ່ 100% ເນາະ ມັນຈະແຕກຕົວໄດ້ 100% ເນາະ ເພາະວ່າເຂົາເວົ້າວ່າການແຕກຕົວເປັນອີອົງນີ້ຈັກສ່ວນຮ້ອຍເດເນາະ ໄດ້ 100%. ບັດນີ້ 6 ຄູນ 10 ກຳລັງລົບ 3 ໂມນຕໍ່ເດຊິແມັດກຳລັງ 3 ເດ ມັນຊິແຕກຕົວໄດ້ເທົ່າໃດອີກ? ສະນັ້ນ x ເນາະ ກໍເທົ່າກັບ 100 ຄູນໃຫ້ 6 ອັນນີ້ເຮົາແຕກອອກໄປເລີຍເນາະ ອອກ 6 ຄູນ 10 ກຳລັງລົບ 3 ເທົ່າກັບ 0.00 6 ເນາະ ຫານໃຫ້ 0.2 ເນາະ ຫານໃຫ້ 0.2 ສະແດງວ່າຄຳຕອບທີ່ຖືກຕ້ອງກໍຄືອອກຢູ່ 3 ເປີເຊັນເນາະ ຄຳຕອບທີ່ຖືກຕ້ອງອອກຢູ່ 3 ເປີເຊັນເນາະ 3 ເປີເຊັນ. ບັດນີ້ເຮົາເບິ່ງຊ້ອຍໃຫ້ເລືອກແມ່ນ ເບິ່ງຊ້ອຍໃຫ້ເລືອກເນາະ ຂໍ້ທີ 9 ເນາະ ຊ້ອຍໃຫ້ເລືອກແມ່ນ ຂໍ້ທີ່ຖືກຕ້ອງກໍແມ່ນຂໍ້ ຄໍຄວາຍເນາະ ອອກ 0.006 ເນາະ ແລະກໍ 3 ເປີເຊັນເນາະ 0.006 ຫຼືວ່າເນາະ ມັນທຽບເທົ່າກັບ 6 ຄູນ 10 ກຳລັງລົບ 3 ເນາະ ນີ້ນະ ສະແດງວ່າຂໍ້ຄໍຄວາຍຖືກຕ້ອງ.